ກຳລັງຍ່າງຊົມອັນນ່າ ເຮືອນຂອງອະນາຖະບິນທິກະເສດຖີ ອຸບາສົກຜູ້ເປັນເລີດໃນທາງອຸບາສົກທີ່ອຸປະຖຳຄຳສູ່ພະພຸດທະເຈົ້າ ແລ້ວກະພະສົງໃນສະໄໝພຸດທະການ. ເວົ້າໄປເລີຍ. ເປັນເຮືອນຂອງເພິ່ນ ເຮົາໄດ້ມາຮອດມາເຖິງແລ້ວ. ສະນັ້ນມາຮອດເມືອງສາວັດຖີກໍຕ້ອງມາຮອດເຮືອນຂອງອັນນ່າ ອະນາຖະບິນທິກະເສດຖີ ທີ່ເພິ່ນໄດ້ເປັນຜູ້ອຸປະຖຳຄຳສູ່. ສະນັ້ນກະຢາກໃຫ້ຍາດໂຍມເຮົາເນາະ ຜູ້ໃດທີ່ເຫັນຄລິບນີ້ກໍຂໍໃຫ້ມີຄວາມເຫຼື້ອມໃສໃນພຸດທະສາສະໜາ ເປັນອຸບາສົກອຸບາສິກາ ຮັບຖືພະພຸດທະສາສະໜາ ໃຫ້ມັນຍືນຍົງຄົງຈົນຄົບ 5000 ປີເນາະ. ສະນັ້ນເຮົາກໍມາກໍເປັນຫຼັກຖານ ໄດ້ຍິນແຕ່ເພິ່ນກ່າວຢູ່ໃນພະໄຕປິດົກ ຫຼືກໍມີຄູບາອາຈານທີ່ເພິ່ນເທດເພິ່ນສອນໃຫ້ຟັງ ແຕ່ມື້ນີ້ເຮົາກໍໄດ້ມາຮອດມາເຖິງ. ສະນັ້ນ ອັນນີ້ແຫຼະເຮືອນອະນາຖະບິນທິກະເສດຖີ ເນາະ ມີຈິງ ມີຫຼັກຖານຈິງ. ໂບລານຄະດີ. ສະນັ້ນກໍກຳລັງຍ່າງອ້ອມທີ່ວ່າເພິ່ນສ້າງໄວ້. ອັນນີ້ກໍເປັນພະເຈົ້າອະໂສກເພິ່ນນະ ກໍສ້າງໄວ້ໃຫ້ເປັນຫຼັກຖານໃຫ້ເຫັນ. ຖ້າເພິ່ນບໍ່ໄດ້ສ້າງແບບນີ້ ຄືຈະບໍ່ໄດ້ເຫັນ. ຕໍ່ໄປໄປເຮືອນອັນນ່າ ພໍ່ແມ່ຂອງພະອົງຄຸລິມານ ຢູ່ຝັ່ງນັ້ນ. ໂອເຄ.